ນະມັດຖຸລັດຕະນັດຕະຍັດສະ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍຖວາຍຄວາມນອບນ້ອມແດ່ພະສັດທຳອັນປະເສີດຂອງພະຈອມມຸນີທີ່ຕັດໄວ້ດີແລ້ວ. ຂໍນອບນ້ອມແດ່ພະອະລິຍະສົງທັງຫຼາຍ ຜູ້ອຸດົມດ້ວຍສີລາຈາລິຍະວັດ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ຈະເລີນສຸກສະບາຍດີເພື່ອນມິດລາຍການອອກຕົນຍາດໂຍມ ພຸດທະບໍລິສັດທັງຫຼາຍ ຜູ້ຮູ້ຜູ້ໃຝ່ທຳທຸກໆທ່ານ. ຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການທຳມະເພື່ອຊີວິດ ອອກອາກາດທາງສະຖານີວິທະຍຸກະຈາຍສຽງແຂວງບໍ່ແກ້ວ FM 102.75 ເມກາເຮີດ ທຸກໆວັນສຸກ ເສົາ ແລະ ອາທິດ ເວລາ 17 ໂມງ 30 ຫາ 18 ໂມງ 00. ວັນນີ້ກົງກັບວັນຂຶ້ນ 14 ຄ່ຳ ເດືອນ 9 ພ.ສ. 2560 ອາທິດທີ 6 2017 ພົບກັບພະອາຈານ ແຮ່ສະຫວັນ ບັນດິໂຕ ແລະ ອາດຕະມາພາບ ສາມະເນນ ອຸກ ສຸດທິພັນ. ລາຍການນີ້ເປັນລາຍການນຳເອົາສາລະຄຳສັ່ງສອນຈາກພະພຸດທະສາສະໜາ ມາຝາກອອກຕົນຍາດໂຍມຜູ້ໃຝ່ສຶກສາ ຝຶກຫັດພັດທະນາຕົນເພື່ອພົ້ນທຸກ ປະສົບສຸກ. ພິເສດ ທ່ານຜູ້ຟັງສາມາດໂທເຂົ້າມາທັກທາຍສະບາຍດີ ຫຼັງໄມ ເບີ 999 38981. ຈາກນີ້ໄປຂໍເຊີນທ່ານທັງຫຼາຍສະດັບຮັບຟັງທຳມະບັນຍາຍເລື່ອງສຳມາທິດຖິ ໂດຍພະອາຈານ ແຮ່ສະຫວັນ ບັນດິໂຕ. ປວງຂ້າພະເຈົ້າທັງຫຼາຍ ມີຈິດໝາຍຟັງພະທຳ ຂໍທ່ານຊ່ວຍແນະນຳ ພະທຳຂອງພະຈອມມຸນີ ເມດຕາອະນຸເຄາະ ເວລາມອບມຸງຄຸນດີ ສະແດງທຳບາລະມີ ແກ່ພວກຂ້າພະເຈົ້າເທີນ. ຈະເລີນສຸກສະບາຍດີ ອອກຕົນຍາດໂຍມ ພຸດທະບໍລິສັດຊາວລາວບັນດາເຜົ່າທຸກໆທ່ານ ທີ່ໃຫ້ກຽດຕິດຕາມຮັບຟັງລາຍການທຳມະເພື່ອຊີວິດຢູ່ ນະ ຂະນະນີ້. ບັດນີ້ອາດຕະມາພາບຈະໄດ້ອະທິບາຍຂະຫຍາຍຄວາມໃນເລື່ອງສຳມາທິດຖິ ເຊິ່ງຈະໄດ້ບັນຍາຍທຳມະກະຖາຕາມທີ່ອາຈານມະຫາສີສະຍາດໍ ພະມະຫາເຖລະຊາວພະມ້າໄດ້ລິຈະນາໄວ້ ແລະ ກໍໄດ້ຮັບການແປໂດຍພະອາຈານມະຫາຄັນທະສາລາພິວົງ. ເຊິ່ງມື້ນີ້ອາດຕະມາພາບຈະໄດ້ນຳໃນສ່ວນຂອງສຳມາທິດຖິມາເລົ່າໃຫ້ອອກຕົນຍາດໂຍມໄດ້ຮັບຊາບ ເພື່ອທີ່ຈະໄດ້ເປັນເຄື່ອງປະເທືອງສະຕິປັນຍາສາທຸຊົນເປັນລຳດັບສືບຕໍ່ໄປ. ສັດທາສາທຸຊົນທັງຫຼາຍ, ຄວາມເຫັນຜິດເກີດຂຶ້ນຈາກການບໍ່ເຊື່ອໃນເລື່ອງຂອງກົດແຫ່ງກຳກໍດີ, ຄວາມເຫັນຜິດອັນເກີດຈາກຄວາມເຫັນທີ່ວ່າການບໍລິຈາກທານນັ້ນບໍ່ມີຜົນກໍດີ, ຄວາມເຫັນຜິດທີ່ວ່າການລ້ຽງດູຜູ້ມາຢ້ຽມຢາມນັ້ນໃນວັນປີໃໝ່ເປັນຕົ້ນກໍດີບໍ່ມີຜົນ, ຫຼື ຄວາມເຫັນຜິດທີ່ວ່າບຸນ ແລະ ບາບນັ້ນບໍ່ມີຈິງ. ມິດສາທິດຖິ ຄວາມເຫັນຜິດທີ່ວ່າຄຸນບິດາມານດານັ້ນບໍ່ຄວນທີ່ຈະມີຈິງ ຫຼືວ່າເບິ່ງແຍງບິດາມານດາແລ້ວບໍ່ມີຜົນ, ອັນນີ້ເປັນຄວາມເຫັນຜິດ. ສ່ວນຄວາມເຫັນຜິດທີ່ວ່າບໍ່ມີໂລກອື່ນນອກຈາກໂລກມະນຸດ ແລະ ເດຍລະສານ, ເປັນການປະຕິເສດຄວາມເຊື່ອວ່າສັດເດຍລະສານອາດເກີດມາເປັນມະນຸດໃນຊາດຕໍ່ໄປໄດ້. ຄວາມເຫັນຜິດທີ່ວ່າພົບຂາດສູນ ເມື່ອຕາຍໄປແລ້ວຈະສະຫຼາຍໄປ. ຄວາມເຫັນຜິດທີ່ວ່າໂອປະປາຕິກະກຳເນີດນັ້ນບໍ່ມີຈິງ. ຄວາມເຫັນຜິດທີ່ວ່າບໍ່ມີສະມະນະ ຫຼື ພາມທີ່ປະຕິບັດດີປະຕິບັດຊອບ. ອອກຕົນຍາດໂຍມ ພຸດທະບໍລິສັດຊາວລາວບັນດາເຜົ່າ, ກ່ອນທີ່ອາດຕະມາພາບຈະໄດ້ພັນລະນາອະທິບາຍຂະຫຍາຍຄວາມໃນສ່ວນຂອງທຳມະກະຖາວ່າດ້ວຍເລື່ອງສຳມາທິດຖິ, ຈຶ່ງຢາກຈະເຊີນຊວນອອກຕົນຍາດໂຍມພຸດທະບໍລິສັດໄປຮູ້ຈັກກ່ຽວກັບມິດສາທິດຖິ. ສຳມາທິດຖິນັ້ນແປວ່າຄວາມເຫັນຊອບ, ເປັນໜຶ່ງໃນມັກມີອົງແປດປະການທີ່ປາກົດຢູ່ໃນອະລິຍະສັດສີ່. ໝາຍຄວາມວ່າສຳມາທິດຖິນັ້ນເປັນຄວາມເຫັນຊອບ. ກ່ອນທີ່ຈະເຂົ້າສູ່ສຳມາທິດຖິ ຈຶ່ງຢາກຈະໃຫ້ອອກຕົນຍາດໂຍມໄດ້ຮູ້ຈັກຄຳວ່າມິດສາທິດຖິເສຍກ່ອນ. ມິດສາທິດຖິນັ້ນແປວ່າຄວາມຍຶດໝັ້ນ, ຄວາມເຫັນຜິດ. ຄຳວ່າທິດຖິ ຫຼື ຄວາມເຫັນຜິດໃນທີ່ນີ້ ໝາຍເຖິງຄວາມເຫັນຜິດທຸກຊະນິດ, ຍົກເວັ້ນຄວາມເຫັນຜິດທີ່ຈະກ່າວຕໍ່ໄປໃນຂໍ້ 3 ແລະ ຂໍ້ 4. ດັ່ງນັ້ນ, ຄວາມເຫັນຜິດທຳນອງຄອງທຳທັງໝົດ ຈຶ່ງຈັດເປັນອຸປາທານທັງສິ້ນ. ໂດຍຂໍ້ນີ້ຈະກ່າວເຖິງຄວາມເຫັນຜິດ 10 ປະການ ທີ່ຄອບງຳບຸກຄົນທົ່ວໄປໄວ້ຢ່າງໜຽວແໜ້ນຕໍ່ໄປນີ້. ໜຶ່ງ, ຄວາມເຫັນຜິດຂໍ້ທຳອິດ ເຫັນວ່າທານທີ່ໃຫ້ບໍ່ມີຜົນ, ການໃຫ້ທານເປັນການສິ້ນເປືອງໂດຍເປົ່າປະໂຫຍດ. ຄວາມເຫັນຜິດດັ່ງກ່າວເປັນການປະຕິເສດຄຸນຄ່າຂອງການໃຫ້ທານ ແລະ ປະຕິເສດຜົນຂອງການທຳບຸນ. ຄວາມເຫັນບໍ່ຖືກຕ້ອງຕາມຄວາມເປັນຈິງ, ເພາະການໃຫ້ທານເຮັດໃຫ້ຜູ້ໃຫ້ມີຄວາມສຸກ ແລະ ມີປະໂຫຍດແກ່ຜູ້ຮັບທັງທາງກາຍ ແລະ ທາງໃຈ, ທັງຍັງອາດຈະຊ່ວຍໃຫ້ຄົນທີ່ຈະອົດຕາຍ ຫຼືວ່າອົດຢາກໄດ້ມີຊີວິດຍືນຍາວຕໍ່ໄປ. ສ່ວນຄວາມເຫັນຜິດຂໍ້ທີສອງ, ຄວາມເຫັນຜິດທີ່ວ່າການບໍລິຈາກມະຫາທານບໍ່ມີຜົນ. ຄວາມເຫັນຜິດຂໍ້ທີສາມ ເຫັນວ່າການລ້ຽງດູຜູ້ມາຢ້ຽມເຢືອນໃນວັນປີໃໝ່ເປັນຕົ້ນ ບໍ່ມີຜົນ. ຂໍ້ນີ້ກ່າວເຖິງການໃຫ້ທານທີ່ນິຍົມກັນໃນປະເທດອິນເດຍສະໄໝນັ້ນ, ເຊິ່ງຖືກຄັດຄ້ານໂດຍພວກນອກສາສະໜາ. ຄວາມເຫັນຜິດຂໍ້ທີສີ່ ເຫັນວ່າບຸນ ແລະ ບາບບໍ່ມີຈິງ, ບໍ່ເຊື່ອໃນຜົນກຳ ທັງທີ່ເປັນບຸນ ແລະ ບາບ, ເຖິງແມ້ຈະມີຫຼັກຖານຢືນຢັນວ່າ ກຳທີ່ບຸກຄົນກະທຳແລ້ວຍ່ອມກໍ່ໃຫ້ເກີດຜົນທີ່ເຫັນໄດ້ໃນຊາດປັດຈຸບັນ. ຄວາມເຫັນຜິດຂໍ້ທີຫ້າ ແລະ ຫົກ ເຫັນວ່າຄຸນຂອງບິດາ, ເຫັນວ່າຄຸນຂອງມານດາທີ່ເບິ່ງແຍງດູແລເຮົາມາຕັ້ງແຕ່ຕອນເຍົາໄວນັ້ນບໍ່ມີ. ນີ້ເປັນການປະຕິເສດບຸນຄຸນຂອງບິດາມານດາ ແລະ ກໍເປັນຄວາມເຫັນຜິດຂໍ້ທີຫ້າ ແລະ ຂໍ້ທີຫົກ. ສ່ວນຄວາມເຫັນຜິດຂໍ້ທີເຈັດ ເຫັນວ່າບໍ່ມີໂລກອື່ນນອກຈາກໂລກມະນຸດ ແລະ ເດຍລະສານ, ປະຕິເສດຄວາມເຊື່ອທີ່ວ່າສັດເດຍລະສານອາດມາເກີດເປັນມະນຸດໃນຊາດຕໍ່ໄປໄດ້. ຄວາມເຫັນຜິດຂໍ້ທີແປດ ເຫັນວ່າພົບຂາດສູນ, ເມື່ອຕາຍແລ້ວຈະສະຫຼາຍໄປ, ບໍ່ເກີດອີກ, ບໍ່ເຊື່ອວ່າມີພົບຕໍ່ໄປ. ເປັນການປະຕິເສດການເກີດໃໝ່ຂອງມະນຸດໃນເທວະພູມກໍດີ ຫຼື ອະບາຍຍະພູມກໍດີ. ສ່ວນຄວາມເຫັນຜິດຂໍ້ທີເກົ້າ ເຫັນວ່າໂອປະປາຕິກະກຳເນີດ ກໍຄືການຜຸດເກີດຂຶ້ນໃຫຍ່ຂຶ້ນມາທັນທີ, ບໍ່ມີຈິງ, ບໍ່ເຊື່ອວ່າມີເທວະດາ, ບໍ່ເຊື່ອວ່າມີພົມ, ບໍ່ເຊື່ອວ່າມີເປດ, ອະສຸລະກາຍ ເປັນຕົ້ນ ທີ່ເກີດຂຶ້ນມາແລ້ວຈະເລີນເຕີບໂຕໃຫຍ່ຂຶ້ນມາທັນທີ. ສ່ວນຄວາມເຫັນຜິດປະການສຸດທ້າຍ ເຫັນວ່າບໍ່ມີສະມະນະ ຫຼື ພາມທີ່ປະຕິບັດດີປະຕິບັດຊອບ, ຜູ້ຮູ້ແຈ້ງໂລກນີ້ ແລະ ໂລກອື່ນ, ໂດຍເຊື່ອວ່າບໍ່ມີຜູ້ໃດໄດ້ຮູ້ເຫັນໂລກຢ່າງແທ້ຈິງ. ການສອນຂອງສະມະນະ ຫຼື ພາມຈຶ່ງເປັນພຽງການຄາດເດົາ, ເປັນຄຳສອນທີ່ຜິດ ແລະ ຊົ່ວຮ້າຍ. ອັນນີ້ຈັດວ່າເປັນຄວາມເຫັນຜິດທັງ 10 ປະການ. ໃນປັດຈຸບັນ, ຄວາມເຫັນເຫຼົ່ານີ້ໄດ້ຮັບການສະໜັບສະໜູນຈາກພວກນອກສາສະໜາ, ເຊິ່ງປະຕິເສດວ່າບໍ່ມີພະພຸດທະເຈົ້າ ແລະ ພະອະລະຫັນທີ່ຮູ້ໂລກຕາມຄວາມເປັນຈິງ ຈາກການພຽນປະຕິບັດ. ທັງນີ້ເພາະຄວາມບໍ່ຮູ້ຢ່າງແທ້ຈິງກ່ຽວກັບໂລກນີ້, ອີກທັງບໍ່ຮູ້ວ່າພຸດທະທຳມີຮາກຖານຈາກປັນຍາ, ສາມາດພິສູດໃຫ້ເຫັນຈິງໄດ້ດ້ວຍຕົນເອງ. ສະຫຼຸບລວມແລ້ວ, ຄວາມເຫັນຜິດ 10 ປະການນີ້ເປັນມິດສາທິດຖິ, ເຊິ່ງເປັນທຳທີ່ເປັນປະຕິປັກກັນກັບສຳມາທິດຖິ. ບັດນີ້ ສັດທາສາທຸຊົນພຸດທະບໍລິສັດຊາວລາວບັນດາເຜົ່າໄດ້ຮັບຟັງກ່ຽວກັບມິດສາທິດຖິໂດຍຫຍໍ້ມາແລ້ວ. ບັດນີ້ອາດຕະມາພາບຈະໄດ້ອະທິບາຍກ່ຽວກັບສຳມາທິດຖິ, ເຊິ່ງເປັນຫຼັກທຳທີ່ມີຄວາມສຳຄັນຢ່າງຍິ່ງໃນພຸດທະສາສະໜາ, ເປັນໜຶ່ງໃນອົງມັກແປດປະການ. ຄວາມເຫັນຜິດທີ່ກ່າວມາທັງໝົດນັ້ນ, ໂດຍສະຫຼຸບແລ້ວເກີດຈາກການບໍ່ຍອມຮັບກົດແຫ່ງກຳ. ເມື່ອປະຕິເສດກົດແຫ່ງກຳ ກໍເທົ່າກັບວ່າປະຕິເສດຜົນ ຫຼື ອານິສົງຂອງການໃຫ້ທານ, ກໍເທົ່າກັບວ່າເປັນການປະຕິເສດການເຄົາລົບບິດາມານດາ ແລະ ຄຸນງາມຄວາມດີອື່ນໆ, ຕະຫຼອດຈົນການບຳເພັນທານບາລະມີ, ສີລະບາລະມີ, ສະມາທິບາລະມີ, ເນກຂະມະບາລະມີ ເປັນຕົ້ນ, ເພື່ອການບັນລຸພະສຳມາສຳໂພທິຍານ ຫຼື ບັນລຸເປັນພະອະລະຫັນ. ໃນທາງກົງກັນຂ້າມ, ສຳມາທິດຖິຈຶ່ງເປັນຄວາມເຫັນທີ່ຊອບ ຫຼື ຄວາມເຫັນທີ່ຖືກຕ້ອງຕາມຄວາມເປັນຈິງ ກ່ຽວກັບກຳ ແລະ ຜົນຂອງກຳ, ເຊິ່ງຄັດຄ້ານກັບຄວາມເຫັນຜິດທັງ 10 ປະການດັ່ງຕໍ່ໄປນີ້. ຄວາມເຫັນຊອບປະການທຳອິດ ເຫັນວ່າການໃຫ້ທານເກີດປະໂຫຍດ, ຜູ້ທີ່ຈະໃຫ້ໄດ້ຮັບຄວາມຊື່ນຊົມ ຢ່າງໜ້ອຍກໍຈາກຜູ້ຮັບ, ເຊິ່ງຍອມນັບຖືຍົກຍ້ອງຜູ້ທີ່ໃຫ້ ແລະ ຊ່ວຍເຫຼືອຕອບແທນເມື່ອເຖິງຄາວທີ່ປະສົບກັບບັນຫາ. ຜູ້ໃຫ້ທານຍ່ອມໄດ້ຮັບກຳອາລົມ, ກຳນິມິດອາລົມ ຫຼື ຄະຕິນິມິດອາລົມທີ່ດີໃນຂະນະໃກ້ຕາຍ. ເມື່ອເສຍຊີວິດໄປແລ້ວ, ຍ່ອມຊັກນຳໃຫ້ປະຕິສົນທິໃນເທວະໂລກ ຫຼື ມະນຸດໂລກ. ປະຕິສົນທິທີ່ດີຍິ່ງຍ່ອມເປັນປັດໄຈໃຫ້ໄດ້ບັນລຸມັກຜົນ ແລະ ນິບພານໃນພາຍພາກໜ້າ. ພະສຳມາສຳພຸດທະເຈົ້າ, ພະປັດເຈກະພຸດທະເຈົ້າ ແລະ ພະອະລະຫັນຕະສາວົກຕ່າງກໍເລີ່ມສັ່ງສົມບາລະມີດ້ວຍການບຳເພັນທານທັງສິ້ນ. ອານິສົງຈາກການໃຫ້ທານນີ້ເປັນຜົນໜຶ່ງທີ່ກະທຳໃຫ້ຄົນບາງຄົນປະສົບຄວາມສຳເລັດຕ່າງກັນໃນການງານ, ທັງທີ່ກະທຳການງານຊະນິດດຽວກັນ, ບໍ່ວ່າຈະເປັນການຄ້າຂາຍ, ບໍ່ວ່າຈະເປັນການທຳໄຮ່ນາ. ບາງຄົນປະສົບຄວາມສຳເລັດໂດຍບໍ່ຕ້ອງພະຍາຍາມຈົນເກີນໄປ, ແຕ່ບາງຄົນກັບບໍ່ຮຸ່ງເຮືອງ, ເຖິງແມ້ວ່າໄດ້ທຸ່ມເທສະຕິ, ທຸ່ມເທກຳລັງຢ່າງໜັກໜ່ວງ. ໂຊກຊະຕາທີ່ຕ່າງກັນຂຶ້ນຢູ່ກັບການໃຫ້ທານ ຫຼື ບໍ່ໄດ້ໃຫ້ທານໃນອະດີດຕະຊາດ, ກ່າວຄືວ່າ ບຸບເພກະຕະປຸນຍະຕາ, ບຸນທີ່ໄດ້ສະສົມມາໃນປາງກ່ອນກໍດີນັ້ນບໍ່ມີ. ອັນນີ້ກໍເປັນຄວາມເຫັນຊອບປະການທຳອິດ ແລະ ກໍເປັນຄວາມເຫັນຊອບທີ່ຄັດຄ້ານກັບມິດສາທິດຖິຂໍ້ທີໜຶ່ງ. ຄວາມເຫັນຊອບ ຫຼືວ່າສຳມາທິດຖິຂໍ້ທີສອງ ແລະ ຂໍ້ສາມ, ຜູ້ທີ່ເຊື່ອໃນກົດແຫ່ງກຳ ຍ່ອມບໍ່ມີຄວາມສົງໄສກ່ຽວກັບອານິສົງຂອງການໃຫ້ທານ, ທັງທີ່ເປັນທານທີ່ຍິ່ງໃຫຍ່ ຫຼື ທານທີ່ເລັກນ້ອຍ, ເຊັ່ນ ການລ້ຽງດູອາຄັນຕຸກະທີ່ມາເຢືອນ ແລະ ການໃຫ້ຂອງຂວັນຕາມໂອກາດທີ່ເໝາະສົມເປັນຕົ້ນ. ຄວາມເຫັນຊອບຂໍ້ທີສີ່ ຜູ້ມີສຳມາທິດຖິສາມປະການຂ້າງຕົ້ນ ຍ່ອມເຊື່ອກຳ ແລະ ຜົນຂອງກຳ, ເຊື່ອວ່າການທຳດີໄດ້ດີ, ທຳຊົ່ວໄດ້ຊົ່ວ, ເປັນຫຼັກຄວາມຈິງຂອງຊີວິດທີ່ບໍ່ອາດປະຕິເສດໄດ້. ຄົນທີ່ດຳເນີນຊີວິດດ້ວຍດີຕາມຄຳສອນຂອງບິດາມານດາ, ຄູບາອາຈານ ຍ່ອມເປັນທີ່ຮັກ, ມີຜູ້ຄອຍຊ່ວຍເຫຼືອເມື່ອຈຳເປັນ ແລະ ປະສົບຄວາມສຳເລັດ ແລະ ເມື່ອຈະເລີນໄວ ເປັນຜູ້ໃຫຍ່ ກໍເປັນຄົນທີ່ມີຄວາມຈະເລີນຮຸ່ງເຮືອງ. ໃນທຳນອງດຽວກັນ, ຜູ້ປະກອບກຳດີໃນຊາດກ່ອນ ຍ່ອມຈະໄດ້ໄປເກີດໃນຕະກູນດີ, ມີຮູບງາມ, ມີຊັບຫຼາຍ, ມີສຸຂະພາບແຂງແຮງ ແລະ ມີມິດທີ່ແທ້. ສ່ວນຜູ້ທີ່ປະກອບກຳຊົ່ວໃນຊາດກ່ອນ ຍ່ອມໄດ້ຮັບຜົນທີ່ບໍ່ດີ, ເຊັ່ນ ມີໂລກໄພບຽດບຽນ, ຍາກຈົນ, ໜ້າຕາອັບປະລັກ ເປັນຕົ້ນ. ຄວາມເຫັນຊອບຂໍ້ທີຫ້າ ແລະ ຂໍ້ຫົກ ຄວາມເຊື່ອເລື່ອງກຳ ແລະ ຜົນຂອງກຳ ຍ່ອມກະທຳໃຫ້ບຸກຄົນມີຄວາມກະຕັນຍູ, ຮູ້ບຸນຄຸນຂອງບິດາມານດາ ທີ່ໄດ້ທະນຸຖະໜອມກອມກ້ຽງລ້ຽງດູມາຕັ້ງແຕ່ປະຕິສົນທິໃນຄັນ. ຜູ້ເປັນມານດາຍ່ອມລະມັດລະວັງຮັກສາສຸຂະພາບ ຕະຫຼອດຈົນອາຫານການກິນ ແລະ ການເຄື່ອນໄຫວຂອງຕົນ ບໍ່ເຮັດໃຫ້ກະທົບກະເທືອນທາລົກໃນຄັນ. ຖ້າມານດາເປັນພຸດທະສາສະນິກະຊົນທີ່ດີ ກໍຈະຮັກສາສິນ ແລະ ຈະເລີນຈິດຕະພາວະນາ ເປັນຕົ້ນ. ຄວາມເຫັນຊອບຂໍ້ເຈັດ ຂໍ້ແປດ ແລະ ຂໍ້ເກົ້າ ຄວາມເຫັນຊອບກ່ຽວກັບໂລກນີ້ ແລະ ໂລກອື່ນທີ່ບໍ່ອາດຈະເບິ່ງເຫັນໄດ້, ເຊິ່ງເປັນທີ່ສິງສະຖິດຂອງເທວະດາ, ພົມ, ເປດ ເປັນຕົ້ນ, ທີ່ມີມາຈາກຄວາມເຊື່ອເລື່ອງກຳ ແລະ ຜົນຂອງກຳເຊັ່ນດຽວກັນ. ກົດແຫ່ງກຳທີ່ເຮັດໃຫ້ສັດເດຍລະສານ ຫຼື ເທວະດາສາມາດເກີດເປັນມະນຸດ ແລະ ກະທຳໃຫ້ມະນຸດໄປເກີດເປັນເທວະດາ ຫຼື ສັດເດຍລະສານໄດ້. ແຕ່ຜູ້ທີ່ຈະຮູ້ຊັດເຈນໄດ້ໃນເລື່ອງນີ້ຈະຕ້ອງມີຄວາມສາມາດພິເສດ ເຊັ່ນ ໄດ້ຊານອະພິນຍາ ຫຼື ປະຕິບັດວິປັດສະນາຈົນບັນລຸຍານປັນຍາ ຫຼື ຕ້ອງເປັນຜູ້ທີ່ສາມາດຄິດຕາມຫຼັກເຫດຜົນໄດ້ເປັນຢ່າງດີ. ຜູ້ຈະເລີນສະມະຖະກຳມະຖານຈົນບັນລຸປຸບເພນິວາສານຸສະຕິຍານ ຈະສາມາດຈຳອະດີດຕະຊາດຂອງຕົນໄດ້ ຫຼື ມີທິບພະຈັກຂຸຍານ ເຫັນຜູ້ທີ່ຕາຍແລ້ວ ເຊິ່ງໄປຖືກຳເນີດໃນພົບໃໝ່ໄດ້. ການອົບຮົມຈິດໃຫ້ມີອານຸພາບເຊັ່ນນີ້ ຜູ້ທີ່ຈະເລີນວິປັດສະນາກໍອາດກະທຳໄດ້ເຊັ່ນດຽວກັນ. ສ່ວນຜູ້ທີ່ບໍ່ປະຕິບັດສະມະຖະ ຫຼື ວິປັດສະນາພາວະນາ ກໍອາດຕ້ອງເພິ່ງພາຄວາມສາມາດໃນການຄິດຢ່າງມີເຫດຜົນ. ໃນຕົວຢ່າງເຊັ່ນ ເມື່ອບຸກຄົນທີ່ສາມາດລະລຶກຊາດໄດ້ ເຊິ່ງໃນທາງພຸດທະສາສະໜາຮຽກຄວາມສາມາດເຊັ່ນນີ້ວ່າ ຊາຕິສະລະນະຍານ. ບຸກຄົນເຫຼົ່ານີ້ສາມາດເລົ່າເລື່ອງລາວຂອງຕົນໃນຊາດກ່ອນ. ບາງຄົນເຄີຍເປັນມະນຸດ, ບາງຄົນເຄີຍເປັນສັດເດຍລະສານ, ບາງຄົນເຄີຍເປັນພູດຜີປີສາດ ເປັນຕົ້ນ. ຜູ້ທີ່ມີເຫດຜົນຍ່ອມຈະເຂົ້າໃຈໄດ້ວ່າ ຫຼັງຈາກບຸກຄົນຕາຍຈາກໂລກນີ້ໄປແລ້ວ ອາດໄດ້ໄປເກີດໃໝ່ໃນໂລກອື່ນ ແລະສັດຈາກພົບອື່ນເມື່ອຕາຍລົງກໍອາດມາເກີດໃໝ່ໃນໂລກມະນຸດໄດ້. ຄວາມເຫັນຊອບຂໍ້ທີ 10 ຄວາມສັດທາໃນພຸດທະເຈົ້າ, ພະອະລະຫັນ ແລະ ພະອະລິຍະສາວົກທັງຫຼາຍ ວ່າໄດ້ບັນລຸໂລກຸດຕະລະທຳ, ສາມາດຮູ້ແຈ້ງໂລກນີ້ ແລະ ໂລກອື່ນ, ອີກທັງຄວນເຊື່ອຖືພະທຳຄຳສອນຂອງທ່ານ. ຄວາມສັດທາເຊັ່ນນີ້ຕ້ອງມີຮາກຖານມາຈາກຄວາມເຊື່ອເລື່ອງກົດແຫ່ງກຳເຊັ່ນດຽວກັນ ແລະ ການບັນລຸເປັນພະສຳມາສຳພຸດທະເຈົ້າ ແລະ ພະອະລະຫັນນັ້ນ ສ່ວນໜຶ່ງເນື່ອງມາຈາກການບຳເພັນບາລະມີ ເຊິ່ງບໍ່ຕ່າງຫຍັງຈາກການສະສົມກຳດີນັ້ນເອງ. ອອກຕົນຍາດໂຍມພຸດທະບໍລິສັດ, ການສັ່ງສົມບາລະມີຄືກະບວນການຮຽນຮູ້, ປຽບສະເໝືອນດັ່ງເດັກທີ່ຕ້ອງຮ່ຳຮຽນສຶກສາສິລະປະວິຊາຕ່າງໆ ຈຶ່ງຈະຈັດວ່າເປັນຜູ້ມີການສຶກສາດີ. ພະໂພທິສັດກໍຈຳເປັນຕ້ອງຮຽນຮູ້ ແລະ ຝຶກຝົນຕົນເອງເພື່ອການບັນລຸຈຸດໝາຍສູງສຸດເຊັ່ນດຽວກັນ. ມານດາບິດາ ແລະ ຜູ້ໃຫຍ່ບາງຄົນມັກຈະພາລູກຫຼານໄປເບິ່ງໜັງເບິ່ງລະຄອນ ໃນຂະນະທີ່ຄົນອື່ນພາບຸດຫຼານໄປນະມັດສະການພະເຈດີ ຫຼື ເຂົ້າວັດບຳເພັນບຸນ. ການຊັກນຳຂອງຜູ້ໃຫຍ່ໃນການຝຶກເດັກໃຫ້ມີຄວາມເຄີຍຊິນທີ່ດີນັ້ນ ຈັດວ່າເປັນການສອນເດັກທີ່ຖືກຕ້ອງ, ເປັນການສອນໃຫ້ເດັກໄດ້ຜູກພັນກັບຄວາມເພີດເພີນໃນສິ່ງທີ່ເປັນກຸສົນ. ສ່ວນການພາເດັກ ຫຼືວ່າພາກຸນລະບຸດກຸນລະທິດາໃຫ້ໄປເພີດເພີນໃນກາມະຄຸນ, ໄປເບິ່ງໜັງ, ໄປເສເພ ຫຼືວ່າໄປຫຼິ້ນສະໜຸກເຮຮາ, ສິ່ງເຫຼົ່ານີ້ຈັດວ່າເປັນການປູກຝັງ ຫຼືວ່ານຳພາເດັກໃຫ້ຮຽນຮູ້ໃນສິ່ງທີ່ຜິດສິນລະທຳເປັນຕົ້ນ. ສັດທາສາທຸຊົນພຸດທະບໍລິສັດທັງຫຼາຍ, ອອກຕົນຍາດໂຍມຊາວລາວບັນດາເຜົ່າ ທີ່ໃຫ້ກຽດຕິດຕາມຮັບຟັງລາຍການທຳມະເພື່ອຊີວິດຢູ່ໃນຂະນະນີ້ ກໍຈະໄດ້ຮູ້ ໄດ້ຊາບ ໄດ້ເຂົ້າໃຈກ່ຽວກັບສຳມາທິດຖິ ແລະ ມິດສາທິດຖິເປັນເບື້ອງຕົ້ນແລ້ວ, ເຊິ່ງອາດຕະມາພາບກໍໄດ້ອະທິບາຍຂະຫຍາຍຄວາມໂດຍຫຍໍ້ ເພື່ອທີ່ຈະໃຫ້ອອກຕົນຍາດໂຍມໄດ້ມີຄວາມເຂົ້າອົກເຂົ້າໃຈໃນພະສັດທຳຂອງອົງສົມເດັດພະສຳມາສຳພຸດທະເຈົ້າ. ສັດທາສາທຸຊົນພຸດທະບໍລິສັດ, ການສະສົມບາລະມີນັ້ນກໍເພື່ອຫຍັງ? ກໍເພື່ອທີ່ຈະເຮັດໃຫ້ເຮົາທ່ານທັງຫຼາຍໄດ້ມີສະບຽງໄວ້ລ້ຽງຕົນ, ກໍເພື່ອທີ່ຈະເຮັດໃຫ້ທ່ານທັງຫຼາຍໄດ້ມີສະບຽງໄວ້ຄອຍອຸປະຖຳຄ້ຳຊູ. ພຸດທະບໍລິສັດ ຫຼືວ່າບໍລິສັດອື່ນບາງຄົນ ເຂົ້າວັດເຂົ້າວາກໍຫວັງເພື່ອທີ່ຈະໃຫ້ບຸນໃຫ້ກຸສົນນັ້ນອຸປະຖຳໃຫ້ທຸລະກິດ, ໃຫ້ການງານ, ໃຫ້ໜ້າທີ່, ໃຫ້ການດຳເນີນຊີວິດນັ້ນມີແຕ່ຄວາມຈະເລີນຮຸ່ງເຮືອງ. ບາງຄົນເຂົ້າວັດເຂົ້າວາກໍຫວັງເພື່ອທີ່ຈະກະທຳບຸນກຸສົນແລ້ວແຜ່ບຸນແຜ່ກຸສົນນັ້ນໃຫ້ບຸກຄົນຜູ້ມີອຸປະກາລະຄຸນ ມີບິດາມານດາເປັນຕົ້ນ. ບາງທ່ານບາງຄົນເຂົ້າວັດເຂົ້າວາກໍຫວັງເພື່ອທີ່ຈະກະທຳບຸນກຸສົນຫາເຈົ້າກຳນາຍເວນ. ສະຫຼຸບລວມແລ້ວ ພຸດທະບໍລິສັດທີ່ເຂົ້າວັດເຂົ້າວາ ຫຼືວ່າສຶກສາຫຼັກທຳຄຳສັ່ງສອນໃນທາງພຸດທະສາສະໜາ ຫຼືວ່າຕັ້ງຢູ່ໃນສິນລະຈະລິຍະວັດ ຄຸນງາມຄວາມດີ ຄຸນນະທຳຈະລິຍະທຳນັ້ນ ກໍເນື່ອງມາຈາກວ່າມີຄວາມເຊື່ອໃນເລື່ອງກົດແຫ່ງກຳ, ເຊື່ອວ່າເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ, ບາບບຸນມີຈິງ, ຄຸນພໍ່ຄຸນແມ່ມີຜົນມີຈິງ. ອັນນີ້ຈັດວ່າເປັນຄວາມເຊື່ອທີ່ຖືກຕ້ອງ, ຈັດວ່າເປັນສຳມາທິດຖິ, ຈັດວ່າເປັນຄວາມດຳລິ ຫຼືວ່າຄວາມຄິດເຫັນອັນສ້າງສັນ. ໃນທາງພຸດທະສາສະໜານັ້ນໄດ້ສັນລະເສີນຄວາມເຫັນຊອບ ດັ່ງຈະເຫັນໄດ້ປາກົດຢູ່ໃນມັກມີອົງແປດປະການ. ມັກມີອົງແປດປະການນັ້ນເປັນທຳມະ ຫຼືວ່າເປັນຂໍ້ປະຕິບັດເພື່ອທີ່ຈະເຂົ້າເຖິງມັກຜົນນິບພານ. ພະຜູ້ມີພະພາກເຈົ້າໄດ້ຫຍິບຍົກເອົາສຳມາທິດຖິຂຶ້ນມາເປັນເບື້ອງຕົ້ນ ກໍເນື່ອງຈາກວ່າຫຼັກທຳສຳມາທິດຖິນັ້ນມີຄວາມສຳຄັນເປັນຢ່າງຍິ່ງ, ເປັນກະແຈຂໍ້ທຳອິດທີ່ຈະເປີດໄປເຂົ້າສູ່ປະຕູພະນິບພານ. ຄັນຖ້າວ່າເຮົາທ່ານທັງຫຼາຍມີຄວາມເຫັນຜິດ, ມີມິດສາທິດຖິເສຍແລ້ວ ກໍຈະບໍ່ມີຈິດບໍ່ມີໃຈທີ່ຈະມາສຶກສາໃນເລື່ອງບາບບຸນຄຸນໂທດ, ກໍຍ່ອມຈະເປັນການປິດປະຕູໃຫ້ກັບຕົນເອງ, ຍ່ອມຈະເປັນການສ້າງກຳແພງ, ບໍ່ຍອມຮັບວ່າເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ບຸກຄົນເຊັ່ນນີ້ນັບວ່າເປັນຜູ້ທີ່ຕົກຢູ່ໃນອຳນາດຂອງມິດສາທິດຖິ. ພຸດທະບໍລິສັດຊາວລາວບັນດາເຜົ່າທີ່ຕິດຕາມຮັບຟັງລາຍການ ກໍຂໍໃຫ້ຈົ່ງນ້ອມຈິດສະກິດໃຈໃຫ້ຕັ້ງຢູ່ໃນທານບາລະມີ, ສິນບາລະມີ, ພາວະນາບາລະມີ ເພື່ອທີ່ຈະສັ່ງສົມຄຸນງາມຄວາມດີ ເພື່ອທີ່ຈະເປັນເຄື່ອງອຸປະຖຳຄ້ຳຊູໃຫ້ເຮົາທ່ານທັງຫຼາຍມີຄວາມສະຫວັດດີພາບທັງໃນພົບນີ້ ແລະ ພົບໜ້າ. ການອະທິບາຍທຳມະກະຖາໃນເລື່ອງສຳມາທິດຖິຂອງອາດຕະມາພາບ ກໍເຫັນສົມຄວນແກ່ເວລາແລ້ວ. ຂໍໃຫ້ອອກຕົນຍາດໂຍມພຸດທະບໍລິສັດ ຈົ່ງເປັນຜູ້ທີ່ມີສະຕິປັນຍາ ຮູ້ແຈ້ງເຫັນປະຈັກໃນທຳຂອງອົງພະບໍລົມສາດສະດາ ໃຫ້ເປັນຜູ້ທີ່ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ. ອາດຕະມາພາບຂໍອຳລາທ່ານຜູ້ຟັງໄປກ່ອນ. ມີໂອກາດໜ້າຈຶ່ງຈະມາສະແດງທຳມະກະຖາໃຫ້ຟັງໃໝ່. ສຳລັບມື້ນີ້ຂໍຈະເລີນພອນ.